ະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລະ ນີ້ຄືລາຍການວິຖີຊີວິດຂອງຄົນອາຄາ, ຖ່າຍທຳ ແລະ ຜະລິດລາຍການໂດຍຂອງຄົນອາຄາເນາະ. ວັນນີ້ຈະພາທຸກຄົນມາທຳພາລະກິດກໍຄື ເຮົາມາຫາເຜິ້ງປ່າເນາະ. ຊ່ວງເດືອນເມສາ ເດືອນພຶດສະພາແບບນີ້ຈະມີນ້ຳເຜິ້ງຫວານໆຈາກປ່າເລີຍ. ເຊິ່ງພາລະກິດຂອງເຮົາຈະສຳເລັດຫຼືບໍ່ນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການຕາມຫາເຜິ້ງປ່າ ຊ່ວງເດືອນເມສາ ພຶດສະພາເນາະ. ໂອເຄ ແລ້ວພົບກັນ ຄັນວ່າເຫັນເນາະ, ຄັນບໍ່ເຫັນແລ້ວກໍແລ້ວແຕ່. ເອົາ ຕອນນີ້ເຮົາຕ້ອງຕາມຫາກ່ອນ ໄປ. ໃນນີ້ມັນໜ້າຈະມີເນາະ. ມັນມັກຈະຢູ່ຕາມຕົ້ນໄມ້ແບບນີ້ນະ ຄືມັນມີຮັງເຜິ້ງຢູ່ໃນນີ້ເນາະ, ຄືເຮົາເຫັນໄວ້ແຕ່ດົນນັ້ນແຫຼະ. ອັນນີ້ເຮັດແບບຂຳໆ ເຮັດແບບອັນນັ້ນເນາະ ມ່ວນຊື່ນເນາະ. ມັນຈະມີຕົວເຜິ້ງຢູ່ໃນນີ້ອີກເນາະ. ຕິດຕາມຍາວໆໄປ, ຕອນນີ້ເຮົາຈະທຳການຕັດມັນ. ເຫັນໄວ້ແຕ່ປະມານເດືອນທີ່ແລ້ວນີ້ນະ, ບໍ່ຮູ້ວ່າມັນມີບໍ່ມີບໍ່ຈັກເນາະ. ຄືແບບນີ້ເນາະ ຄືຂ້ອຍຈະບອກແບບນີ້ ດຽວຈະຫາວ່າຂ້ອຍເປັນການຈັດສາກເນາະ. ຄືຂ້ອຍເຫັນໄວ້ແຕ່ດົນແລ້ວນີ້ນະ ເຫັນໄວ້ແຕ່ເດືອນທີ່ແລ້ວ ຮູມັນຈະເຂົ້າມາບ່ອນນີ້ເນາະ ພຸ້ນເນາະ. ແຕ່ວ່າເຮົາມາເຈາະຢູ່ບ່ອນນີ້ ເພາະວ່າເຮົາເອົາໄມ້ຕົວນີ້ແທກເຂົ້າມາແລ້ວ ມັນໜ້າຈະຢູ່ບ່ອນນີ້ເນາະ ກໍເລີຍເຈາະບ່ອນນີ້ ແລ້ວຈະດຣາມາກັນອີກ. ໂອເຄ ໂອ້ຍ ຂໍໃຫ້ທຸກຄົນຕິດຕາມຍາວໆເນາະ. ເຮົາກຳລັງທຳການເຈາະມັນ ເພາະວ່າຮູ້ສຶກວ່າຕົ້ນໄມ້ຕົວນີ້ມັນຈະໜານະ ຕ້ອງໃຊ້ເວລາແຂງອີກນະ. ໂອເຄ. ໜາໂພດ. นี่คือมีอะไร ໂອ້ຍ ກວ່າຊິໄດ້ກິນບໍ່ແມ່ນງ່າຍທຸກຄົນເອີຍ ຕ້ອງໃຊ້ເວລາ. ນີ້ ຕອນນີ້ເຮົາໄດ້ທຳການເຈາະມັນຮຽບຮ້ອຍແລ້ວນີ້. ນີ້ ບາງງານຕາ ໂອ້ ບໍ່ມີ ບໍ່ມີ ນ້ອຍໂພດ ຫຼືວ່າມັນກໍຫາກໍມາເຮັດຮາງໃໝ່ໆ ບໍ່ຈັກເນາະ. ອີ ບໍ່ມີ ຕິດໆ ແຕ່ຫາຕາ ບໍ່ມີ ບໍ່ມີ ພີ່ນ້ອງເອີຍ. ມາເລີຍ ແອມມາ ວ່າແຕ່ ເຮ ໜ້ອຍດຽວໜຶ່ງ ມັນຫາມາເຮັດຮາງ ເສຍດາຍ ເສຍດາຍ ເສຍແຮງແລ້ວລະ. ໜ້ອຍດຽວ ເສຍແຮງແລ້ວລະ. ນີ້ແຫຼະທຸກຄົນ ມັນກໍບໍ່ໂຊກດີສະເໝີໄປຫັ້ນນະ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ ແບບນີ້ແຫຼະ ວິທີການຫາຢູ່ຫາກິນຢູ່ປ່າຢູ່ດອຍ ບໍ່ສາມາດຄາດກັນລ່ວງໜ້າໄດ້ເນາະ. ໂອ້ຍ ມັນຫາມາເຮັດໃໝ່ໆ ໜ້າບໍ່ຮອດ 2 ເດືອນມັ້ງ ເພາະວ່າຫາກໍເຫັນເດືອນທີ່ແລ້ວນີ້. ເບິ່ງເຮົາຊຸບກ່ອນ. ຊຸບປາເຂົ້າໄປ. ນີ້ ຊີມກ່ອນ ຊີມກ່ອນ. ຄືສູບຢາໄປພ້ອມ ກິນນ້ຳຜຶ້ງໄປພ້ອມ ມັນຈະເມົາເນາະ ເຮັດໃຫ້ຄົນເຮົາວິນຫົວໄດ້. ມັນວິນຫົວກ່ອນ ເປົ່າຄວັນຢາສູບເຂົ້າໄປແລ້ວກໍ ໂຕນີ້ນ້ອຍໂພດ ໜ້າຈະບໍ່ມີລະ ຖິ້ມໃຫ້ມັນ. ໂອ້ ເສຍດາຍ ຫາມາ ນີ້ ຄືຄັນເວລາໄປປ່າ ຄັນຊິກິນນ້ຳເຜິ້ງແບບນີ້ເນາະ ຕ້ອງກຽມນ້ຳໄວ້ ເພາະວ່າມັນຈະຫິວນ້ຳ. ຕອນນີ້ເຮົາຈະທົດລອງຊິມມັນກ່ອນ. ຫວານອີ່ຫຼີທຸກຄົນເອີຍ ເພາະວ່າຊ່ວງເດືອນເມສາ ພຶດສະພາແບບນີ້ເນາະ ນ້ຳເຜິ້ງປ່າມັນຈະຫວານ. ນີ້ ຊິມກ່ອນ ຊິມກ່ອນ. ເຫັນບໍ່? ຖາມເພິ່ນຊິມກ່ອນ. ສຸດຍອດທຸກຄົນເອີຍ ສຸດຍອດອີ່ຫຼີ. ມັນກະດ້ຽມກະດ້ຽມນະ ຫວານໂພດ. ສະໂລ ສະໂລ. ໃຫ້ຕາກ້ອງກິນເນາະຕອນນີ້ ຕາກ້ອງອອກກ້ອງບໍ່ໄດ້ເນາະ ເພາະວ່າມັນຍັງເປັນເດັກນ້ອຍນະ ຕິດເຫຼືອງ ສອງສາມສີ່ຄລິບທີ່ເຫັນ ຕິດເຫຼືອງໝົດເລີຍ. ນີ້ ພໍໄດ້ກິນຢູ່ ພໍໄດ້ກິນຢູ່ ແຕ່ວ່າມັນນ້ອຍໂພດ ມັນຫາມາເຮັດໃໝ່ ມີນ້ຳຫວານມັນນ້ອຍ. ໄດ້ນ້ອຍເນາະມື້ນີ້ເນາະ ໄດ້ນ້ອຍກໍກິນຕາມນ້ອຍນີ້ແຫຼະ ເພາະວ່າເຮົາ ຢ່າງທີ່ບອກໄປເມື່ອກີ້ນີ້ ເຮົາບໍ່ສາມາດຄາດກັນລ່ວງໜ້າໄດ້ວ່າເຮົາຊິໄດ້ຫຼາຍ ຫຼືວ່າຊິໄດ້ໜ້ອຍນີ້. ຕາກ້ອງເອົາມາພີ້ເບິ່ງ ໄດ້ໜ້ອຍດຽວ ນ້ຳຫວານມັນກໍນິດດຽວເອງ ແຕ່ກໍເຮົາໄດ້ກິນຢູ່ ສອງຄົນໄດ້ກິນ. ນີ້ເຮົາຊິເອົາກັບໄປບ້ານເນາະ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍຢ່າລືມເຂົ້າໄປກົດຕິດຕາມແຟນເພຈຂອງອາຄານ້ອຍເນາະ ຕາມນີ້ເລີຍ. ແລ້ວກໍຂໍບໍ່ຕ້ອງກົດຄຳໂຄສະນາຫຼາຍເນາະ ຊ່ວງນີ້ຊ່ວງວິກິດຄືໂລກໂຄວິດ-19 ກຳລັງລະບາດ ແລ້ວກໍຜູ້ໃດເປັນຢູທູບເບີນະ ຕົກຕ່ຳສຸດໆເລີຍ. ໂອ້ ຂໍກາບແລ້ວ ສູບໍ່ຕ້ອງກົດຄຳໂຄສະນາຫຼາຍເນາະ.